ມື້ທີ 25 ໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ມື້ນີ້ກໍເປັນມື້ທີ 25 ແລ້ວເນາະ. ມາຕິດຕາມນຳກັນເລີຍວ່າມື້ທີ 25 ນີ້ຂ້ອຍຈະສາມາດປັ້ນໄປຮອດເປົ້າໄດ້ຫຼືບໍ່. ເຊິ່ງມື້ນີ້ຂ້ອຍເທຣດຢູ່ທີ່ໂທລະສັບເນາະ. ດຽວມາເບິ່ງນຳກັນວ່າການເທຣດໃນໂທລະສັບນີ້ຈະເປັນແນວໃດເນາະ, ມັນຈະແຕກຕ່າງຈາກການເທຣດໃນ iPad ຫຼືວ່າຄອມພິວເຕີບໍ່ເນາະ. ໂອເຄ ດຽວເຮົາມາເລີ່ມກັນເລີຍ. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ເນາະ, ຢູ່ໃນໜ້າກຣາຟຂອງກຣາຟ Dogecoin ເນາະ, ເຊິ່ງຂ້ອຍຈະໃຊ້ກຣາຟ Dogecoin ຄືເກົ່າເນາະໃນການປັ້ນ. ດຽວຂ້ອຍຈະເລີ່ມອອກໃນອໍເດີນີ້ເລີຍເນາະ. ອໍເດີນີ້ຂ້ອຍຈະຈັດມາທີ່ອໍເດີເຊລຮອບໜຶ່ງເນາະ, ອໍເດີເຊລຮອບໜຶ່ງ. ເບິ່ງແນວໂນ້ມໂດຍລວມຂອງຕະຫຼາດຈະເປັນແນວໂນ້ມຂອງຂາລົງຢູ່. ມາເບິ່ງນຳກັນວ່າອໍເດີແລກຂອງຂ້ອຍຈະລົງມາໄດ້ຫຼືບໍ່. ລົງມາໄດ້ບໍ່? ລົງມາລູກ ລົງມາ. ລົງມາອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ແຮງຊື້ເຂົ້າມາຊ້ຳ ແຮງຂາຍເຂົ້າມາແລ້ວ ແຮງຂາຍເຂົ້າມາແລ້ວ. ໂອເຄ ໄມ້ນີ້ ໄມ້ນີ້ວິນງາມໆເລີຍເນາະ. ຖືວ່າໄມ້ແລກແຫກໝານໄປ. ໂອເຄ ເມື່ອວິນແລ້ວ ຂ້ອຍຈະເດີນ 10 ຫຼຽນຄືເກົ່າ. ມາເບິ່ງກັນທີ່ອໍເດີທີສອງ. ມາເບິ່ງນຳກັນໃນອໍເດີທີສອງເລີຍ. ໂອເຄ ແນວໂນ້ມຍັງເປັນຂາລົງຢູ່. ໄມ້ນີ້ຈັດໄປທີ່ອໍເດີເຊລອີກຮອບໜຶ່ງ ເປັນອໍເດີທີສອງຂອງມື້ທີ 25. ມາເບິ່ງນຳກັນວ່າອໍເດີນີ້ຈະລົງໄປຕໍ່ໄດ້ຫຼືບໍ່. ລົງມາລູກ ລົງມາ ລົງມາ. ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ. ລົງມາກ່ອນ ລົງມາກ່ອນ. ໂອ້ ຂຶ້ນຍາວແທ້. ລົງມາໄດ້ບໍ່? ລົງມາໄດ້ບໍ່? ແຮງຂາຍເຂົ້າມາທັນບໍ່? ໂອ້ ນິ່ງເລີຍເນາະ. ໄມ້ນີ້ໜ້າຈະລົງຍາກລະເນາະ, ແຮງຊື້ເຂົ້າມາຫຼາຍແທ່ງນີ້. ໂອເຄ ບໍ່ເປັນຫຍັງເນາະ. ເມື່ອພາດໄມ້ນີ້ຂ້ອຍຈະຄູນເງິນມາເປັນ 15 ເນາະ, ຄູນເງິນມາເປັນ 15. ມາເບິ່ງກັນໃນອໍເດີທີສາມ. ຜ່ານມາປະຫວັດເນາະ ມັນຂຶ້ນຮອດແຕ່ສາມແທ່ງ ແລ້ວກະລົງຄືນມາເນາະ. ມາ ໄມ້ນີ້ຂ້ອຍຈະກຽມເຊລອີກຮອບໜຶ່ງ. ມາ ໄມ້ນີ້ຈັດໄປທີ່ອໍເດີເຊລເລີຍ. ຂາຍໄປອີກຮອບໜຶ່ງ. ມາເບິ່ງກັນວ່າອໍເດີນີ້ຈະລົງໄດ້ຫຼືບໍ່. ລົງມາລູກ ລົງມາລູກ. ເຮັດຄືປະຫວັດຍ້ອນຫຼັງ. ໂອເຄ ບໍ່ ປະຫວັດຍ້ອນຫຼັງນີ້ມັນຂຶ້ນໄປສາມແທ່ງແລ້ວລົງມາເນາະ. ມາເບິ່ງກັນວ່າອໍເດີນີ້ຈະລົງມາປິດໃຫ້ເຮົາໄດ້ຫຼືບໍ່. ຢ່າເດ້ລູກ ຢ່າເດ້. ລົງມາກ່ອນ ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ. ລົງມາ ໂອເຄ ລົງມາ ລົງມາ. ຢ່າຟ້າວ ລົງມາກ່ອນ ໂອເຄ. ໂອ້ ພະຍາຍາມເນາະ ພະຍາຍາມລົງຢູ່ເນາະ ແຕ່ວ່າແຮງຊື້ເຂົ້າມາ. ໂອເຄ ຖືວ່າຂ້ອຍພາດໄປສອງໄມ້ເນາະ. ໄມ້ນີ້ຂ້ອຍຈະຄູນເງິນມາເປັນ 30. ໂອ້ ມາລົງແທ່ງນີ້ແທນຊ້ຳເນາະ, ມາລົງແທ່ງນີ້ແທນຊ້ຳ. ມາເບິ່ງນຳກັນວ່າອໍເດີຄູນເງິນໄມ້ທີສາມຂ້ອຍຈະວິນໄດ້ຫຼືບໍ່. ໂອ້ ລົງມາຍາວແທ້. ເປັນແທ່ງກືນກິນເລີຍເນາະ. ມາ ໄມ້ນີ້ຈັດໄປທີ່ອໍເດີເຊລອີກເນາະ, ຂາຍລົງໄປອີກ. ໄມ້ນີ້ມີໂອກາດລົງຄ່ອນຂ້າງຫຼາຍເນາະ, ເພາະວ່າແທ່ງກ່ອນໜ້ານັ້ນມັນເປັນແທ່ງກືນກິນເນາະ, ມີແຮງຂາຍເຂົ້າມາຫຼາຍ. ອີ ລູກ ລົງມາກ່ອນ ລູກ ລົງມາກ່ອນ. ຢ່າຟ້າວ ຢ່າຟ້າວຂຶ້ນ. ລົງມາໄດ້ບໍ່? ລົງມາໄດ້ບໍ່? ດັນລົງມາ ແຮງຂາຍ ດັນລົງມາ ດັນລົງມາ. ບໍ່ຢາກຄູນເງິນໄມ້ທີສີ່ອີກເນາະ. ໂອ້ ອັນຕະລາຍ. ລົງມາລູກ ລົງມາ. ໄດ້ບໍ່? ໄດ້ບໍ່? ດັນລົງມາ. ເຫຼືອເວລາຢູ່. ດັນລົງມາ. ອີກໜ້ອຍດຽວ. ໂອເຄ ສວຍ. ລົງໃຫ້ຕອນທ້າຍເນາະ, ກໍຖືວ່າເຮົາວິນໄປເນາະ. ເມື່ອວິນແລ້ວຈະກັບມາເດີນ 10 ຫຼຽນຄືເກົ່າ. ມາຕິດຕາມກັນອໍເດີນີ້ເລີຍ. ມາ ຕອນນີ້ກຳລັງລົງເນາະ, ກຳລັງລົງຢູ່. ມາ ໄມ້ນີ້ຈັດໄປທີ່ອໍເດີເຊລອີກຮອບໜຶ່ງ, ຂາຍໄປອີກຮອບໜຶ່ງ. ດຽວມາເບິ່ງປະຫວັດກ່ອນເນາະ ວ່າຕອນນີ້ຂ້ອຍມີກຳໄລເທົ່າໃດເນາະ. ໂອ້ ອອກໄປສີ່ໄມ້ເນາະ, ວິນສອງ ພາດສອງ. ຕອນນີ້ກຳໄລຢູ່ທີ່ 13 ເນາະ. ໂອ້ ໄມ້ເມື່ອກີ້ມັນດີດຂຶ້ນເນາະ. ມາ ມາເບິ່ງນຳກັນວ່າຈະປິດໃຫ້ຂ້ອຍໄດ້ຫຼືບໍ່ດຽວນີ້. ໂອ້ຍ ລົງມາກ່ອນລູກ ລົງມາກ່ອນ. ດັນລົງມາ ດັນລົງມາ ດັນລົງມາລູກ ດັນລົງມາ ດັນລົງມາໄດ້ບໍ່? ຢ່າ ຢ່າລູກ ລົງມາກ່ອນ ຢ່າຟ້າວ ລົງມາ ຢ່າເດ້ ເຈົ້າຢ່າເດ້ ສາມ ສອງ ໜຶ່ງ ໂອເຄ ສວຍ ຖືວ່າເຮົາວິນໄປເນາະ. ເມື່ອວິນແລ້ວເດີນ 10 ຫຼຽນຄືເກົ່າເນາະ ເຫຼືອອີກອໍເດີດຽວເນາະ. ຖ້າວ່າອໍເດີນີ້ວິນກໍຖືວ່າຂ້ອຍຈະບັນລຸເປົ້າໃນຮອບທີໜຶ່ງຂອງມື້ທີ 25 ເລີຍເນາະ. ມາເບິ່ງກັນວ່າໄມ້ນີ້ຂ້ອຍຈະວິນໄດ້ຫຼືບໍ່ ຫຼືຈະໄດ້ຄູນເງິນຕໍ່ໄປ. ໂອເຄ ໄມ້ນີ້ຈັດໄປທີ່ອໍເດີເຊລອີກຮອບໜຶ່ງ ຂາຍ ຂາຍຢ່າງດຽວເລີຍເນາະ. ສຳລັບຮອບນີ້ ຂາຍຢ່າງດຽວເລີຍ. ມາ ຖ້າອໍເດີນີ້ວິນກໍຖືວ່າຂ້ອຍຈະບັນລຸເປົ້າເລີຍ. ມາເບິ່ງກັນວ່າອໍເດີນີ້ຈະລົງໃຫ້ຂ້ອຍໄດ້ຫຼືບໍ່. ລົງມາລູກ ລົງມາ ລົງມາ. ໂອ້ຍ ປະໂທ ຂຶ້ນສູງແທ້. ຊິໄດ້ຄູນເງິນແທ້. ເອົ້າ ລົງມາແລ້ວ ລົງມາລູກ ດັນລົງມາ ແຮງຂາຍ ດັນລົງມາ. ໄດ້ບໍ່? ທັນບໍ່? ທັນບໍ່? ເຫຼືອຫ້າ ສີ່ ສາມ ສອງ ໜຶ່ງ ສວຍງາມ. ຖືວ່າຂ້ອຍວິນໄປເນາະ ວິນໄປສາມໄມ້ຕິດເລີຍເນາະ. ມາເບິ່ງກັນວ່າກຳໄລເທົ່າໃດແລ້ວ. ອອກໄປທັງໝົດຢູ່ທີ່ຫົກອໍເດີ ວິນສີ່ ພາດສອງເນາະ ວິນເຣດຢູ່ທີ່ 66.66. ກຳໄລຖືວ່າເກີນເປົ້າມາຄ່ອນຂ້າງຫຼາຍໃນຮອບນີ້ເນາະ ກຳໄລເກີນເປົ້າມາຢູ່ທີ່ 7 ຫຼຽນເນາະ. ເພາະເປົ້າໝາຍເຮົາຢູ່ທີ່ 25 ກໍຄື 5% ຂອງຕົ້ນທຶນເດີມເນາະ ກໍຄື 5% ຢູ່ທີ່ 25 ກຳໄລມາ 32 ເນາະ. ດຽວເຮົາໄປປ້ອນກຳໄລໃສ່ຕາລາງກັນກ່ອນ. ເບິ່ງ ມື້ທີ 25 ເນາະ ຮອບທີໜຶ່ງ ກຳໄລຢູ່ທີ່ 32 ເນາະ. ມາປ້ອນກຳໄລກັນເລີຍ 32 ໂອເຄ. ຖືວ່າຮອບທີໜຶ່ງໃນມື້ທີ 25 ຖືວ່າເກັບຕາມເປົ້າເນາະ. ອັນນີ້ຈະເທຣດໃນໂທລະສັບເນາະ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ກໍສາມາດທັກເຂົ້າມາປຶກສາໄດ້. ຂ້ອຍພ້ອມໃຫ້ຄຳແນະນຳ. ສຳລັບຄລິບນີ້ ບາຍບາຍ.